ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ພະລັດຕະນະໄຕ, ຖວາຍຄວາມເຄົາລົບພໍ່ແມ່ຄູບາອາຈານທຸກຮູບທຸກອົງ ໂດຍຄວາມເຄົາລົບນັບຖື. ກໍຈະເລີນພອນແມ່ຂາວ ແມ່ຊີ ອອກຕົນຍາດໂຍມທຸກທ່ານທຸກຄົນ ທີ່ໄດ້ພ້ອມພຽງກັນມາປະພຶດມາປະຕິບັດທຳຢູ່ທີ່ວັດປ່າມະຫາວັນ ໃນຄ່ຳຄືນສຸດທ້າຍຂອງການປະຕິບັດທຳ ກະເປັນປີທຳອິດທີ່ທາງວັດໄດ້ຈັດງານປະຕິບັດທຳນີ້ຂຶ້ນມາ. ກະຕໍ່ໄປກະນັ່ງຟັງເນາະ ນັ່ງຟັງທຳ. ກະຍາທ່ານໄດ້ຮັບນິມົນ ເອີ້ນວ່າໃຫ້ມາປິດງານກໍແມ່ນເນາະ ປິດງານປະຕິບັດທຳຢູ່ທີ່ວັດປ່າປີນີ້. ກະຍາທ່ານກະເບື້ອງຕົ້ນຂໍຊື່ນຊົມນຳທາງອາຈານມະຫາພອນສະຫວັນ ແລ້ວກະຊາວບ້ານໂພນສິມ ແລ້ວກະເປັນຜູ້ອຸປະຖາກເນາະ ທີ່ອຸປະຖຳວັດນີ້ ທີ່ເອົາໃຈໃສ່ໃນການດູແລ ຫຼືວ່າສ້າງສາວັດວາແຫ່ງນີ້ ຕັ້ງແຕ່ມື້ເລີ່ມຕົ້ນ ຈົນຮອດມື້ນີ້ ກະອາຍຸການຂອງວັດນີ້ກະຊິແມ່ນປະມານປີນີ້ແຫຼະເນາະ ນະ ປີ 8 ເດືອນ 12 ວັນ. ກະຍາທ່ານມາເຫັນກະເຫັນຄວາມຄືບໜ້າ ຄວາມເອົາໃຈໃສ່ຂອງຊາວບ້ານ. ອັນນີ້ຍາທ່ານກໍຂໍຊື່ນຊົມນຳຊາວບ້ານໂພນສິມ ການຈັດຕັ້ງທຸກພາກສ່ວນ ຕັ້ງແຕ່ມື້ເລີ່ມຕົ້ນທຳອິດ ຈົນຮອດມາເຖິງປັດຈຸບັນນີ້ ຊາວບ້ານເປັນຫຼັກເນາະ ໃຫ້ຄວາມສະດວກໃນການຖວາຍດິນຕອນນີ້ ທັງເຈົ້າພາບຫຼັກເພິ່ນທີ່ໄດ້ຂົນຂວາຍ ລະດົມທຶນຮອນ ແລ້ວກໍສົມທົບກັບທາງບ້ານ ໄດ້ຖວາຍພື້ນແຜ່ນດິນແຫ່ງນີ້ໃຫ້ເປັນທໍລະນີສົງ ຫຼືເປັນວັດໃນທາງພຸດທະສາສະໜານີ້ ກະປີກວ່າໆ ກະມາເຫັນຄວາມກ້າວໜ້າ ສະຖານທີ່ອາດຈະເປັນເສນາສະນະທີ່ພັກພາອາໄສຂອງພະສົງສາມະເນນ ແມ່ຂາວແມ່ຊີທີ່ເຂົ້າມາຢູ່ນີ້ນະ ກໍຖືວ່າເກືອບວ່າສົມບູນເນາະ ເກືອບວ່າສົມບູນແບບ ແມ້ແຕ່ກຸຕິ ຖະໜົນຫົນທາງເຂົ້າມາ ນ້ຳ ໄຟ ກະຫຼາຍໆຢ່າງ ກະເກືອບວ່າສົມບູນແບບ. ອັນນີ້ກໍເຫັນຄວາມຄືບໜ້າ ກັບຄວາມເອົາໃຈໃສ່ ກໍຄືອາຈານມະຫາພອນສະຫວັນເພິ່ນເປັນຫຼັກ. ນີ້ຄືຄວາມຕັ້ງໃຈເພິ່ນ ເພິ່ນຕັ້ງໃຈຕັດສິນໃຈ ແລ້ວກໍເສຍສະຫຼະກັບງານພະສາສະໜານີ້. ອັນນີ້ກໍບວກກັບຍາດໂຍມ ທີ່ຜູ້ຖວາຍດິນ ທີ່ເພິ່ນເປັນລ້ຽວແຮງຜັກດັນ ຖວາຍດິນແລ້ວຍັງໄປຂົນຂວາຍອີກ ຫາທຶນຈາກພາຍໃນປະເທດ ແລະກະຕ່າງປະເທດ ເຂົ້າມາສະໜັບສະໜູນໃນການກໍ່ສ້າງເສນາສະນະ ຈຶ່ງເຮັດໃຫ້ງານນີ້ເກີດຂຶ້ນໄດ້ນະ. ປີກວ່າໆນີ້ກໍຖືວ່າ ໂອ້ ຍາທ່ານວ່າເຫັນວ່າຄວາມສັດທາ ຄວາມເອົາໃຈໃສ່ຂອງອອກຕົນຍາດໂຍມທຸກໆພາກສ່ວນນະ ຖືວ່າເສຍສະຫຼະສູງ ສູງສົ່ງເລີຍ. ອັນນີ້ຍາທ່ານໃນນາມສ່ວນໂຕ ກັບໃນນາມອົງການພຸດທະສາສະໜາສຳພັນລາວແຂວງນີ້ ຍາທ່ານຂໍອະນຸໂມທະນານຳເດີແມ່ອອກເດີ ທີ່ໃຫ້ຄວາມອຸປະຖຳ ຄ້ຳຊູວັດວາດູແລພະເຈົ້າພະສົງ ທີ່ໄດ້ມາຢູ່ນີ້ແລ້ວ ແລ້ວກໍມາຖາກມາຖາງ ມາບົວລະບັດຂັດສີ ມາດູແລເດີ່ນວັດ ທຸກຢ່າງມາເຫັນແລ້ວ ກະອາດຫູອາດຕາ ເປັນໜ້າຢູ່ ໜ້າຊື່ນຊົມ ມາແລ້ວນີ້ນະ. ອັນນີ້ຍາທ່ານເກີ່ນເບື້ອງຕົ້ນວ່າ ຊື່ນຊົມນຳຊາວບ້ານ. ກະຕໍ່ໄປ ຊາວບ້ານໂພນສິມເຮົາກະຢາກໃຫ້ເອົາໃຈໃສ່ເນາະ ເອົາໃຈໃສ່ຂຶ້ນໄປເລື້ອຍໆ. ມື້ນີ້ມາຫຼາຍຢູ່ບໍ່ບ້ານໂພນສິມນະ? ມີຢູ່ບໍ່ແມ່ອອກບ້ານໂພນສິມ? ຮະ? ມີຢູ່ບໍ່? ໄດ້ວັດ ໄດ້ວັດໃໝ່ ໄດ້ສະຖານທີ່ເປັນບ່ອນໃຫ້ຄວາມຮູ້ ໃຫ້ຫຼາຍໆຢ່າງແຫຼະ ທີ່ເພິ່ນມາຢູ່ນີ້ ເພິ່ນບອກ ເພິ່ນສອນ ເພິ່ນແນະ ເພິ່ນນຳ ເພິ່ນຕັກ ເພິ່ນເຕືອນ ເພິ່ນໄດ້ພາເຮົາເຮັດໃນທາງຫຼັກສິນຫຼັກທຳອະໄລນະ ຖືກຕ້ອງ. ອັນນີ້ຖືວ່າກຸ້ມຄ່າເນາະ. ແມ່ອອກທີ່ຊື້ດິນຖວາຍ ເປັນເຈົ້າພາບກໍຖວາຍດິນ ຕອນນີ້ໃຫ້ເປັນທໍລະນີສົງ. ຍາທ່ານວ່າກຸ້ມຄ່ານະແມ່ອອກເດີ ເສຍນະ ຊື້ນະ ຊື້ເງິນນະ ຖືວ່າກຸ້ມຄ່າ ຖວາຍດິນນະ ໄດ້ປະໂຫຍດເນາະ. ຄັນມາທຽບກັບວ່າເຮົາຊື້ນະ ກັບສິ່ງທີ່ມັນ ຜົນທີ່ເຮົາໄດ້ນີ້ນະ ຄັນມາທຽບກັບເງິນທີ່ວ່າເຮົາຊື້ດິນມາຖວາຍເປັນທໍລະນີສົງ ແລ້ວກັບເຮົາໄດ້ ຜົນທີ່ເຮົາໄດ້ນີ້ນະ ໄດ້ຄືໄດ້ຜູ້ໄດ້ຄົນມາປະພຶດມາປະຕິບັດ ຄົນໄດ້ຮູ້ສິນຮູ້ທຳ ຄົນສະຫຼາດປາດເປື່ອງຂຶ້ນ ຄົນເຂົ້າອົກເຂົ້າໃຈກັບສິນກັບທຳ. ຍາທ່ານວ່າເໝືອນເປັນສູນບ່ອນສ້າງຄົນ ໃຫ້ຄົນດີເນາະ. ອັນນີ້ມັນກຸ້ມຄ່າ ກຸ້ມຄ່າເດ້ ເປັນປະໂຫຍດທີ່ສຸດລະ. ສະນັ້ນຈະວ່າ ອັນນີ້ຊື່ນຊົມນຳຫຼາຍໆ ທຸກໆພາກສ່ວນເດີ. ສະນັ້ນຍາທ່ານມາມື້ນີ້ ກະພໍ່ອອກແມ່ອອກເຮົາກໍປະຕິບັດເນາະ ປະຕິບັດມາສາມ ສີ່ ຫ້າມື້. ຍາທ່ານກໍເລີຍຢາກຖາມເນາະ ຖາມຄືນ ທີ່ປະຕິບັດມາ ໄດ້ຢູ່ບໍ່ແມ່ອອກ ແມ່ຂາວ ໄດ້ຟັງເທດເນາະ ຄູບາອາຈານເທດ ຕັ້ງແຕ່ວັນທີ 24 ຈົນຮອດວັນທີ 28 ມານີ້ ຈື່ຢູ່ບໍ່? ຈຳຢູ່ບໍ່? ຮະ? ໄດ້ຈັກຂໍ້ ໄດ້ຈັກຄຳ ຈື່ຈັກຂໍ້ຈັກຄຳນະ ທຳມະ ເພາະວ່າເພິ່ນຊິປິດງານແລ້ວ ມື້ອື່ນເພິ່ນກໍປິດແລ້ວ ວ່າຈາກທີ່ເຮົາມາປະພຶດປະຕິບັດຫ້າຄືນເນາະ 24 25 26 27 28 ຫ້າຄືນ ພໍດີຫ້າຄືນ ໄດ້ຫຍັງໄດ້ແມ່ອອກ? ຈຳຫຍັງແດ່ ຫຼືວ່າບໍ່ຈື່ຈັກຂໍ້ເລີຍ. ຟັງເພີນໆໄປເນາະ ຟັງເພີນໆໄປຊື່ໆ ແລ້ວບໍ່ໄດ້ ບໍ່ຈື່ ບໍ່ຈຳເດ້ເນາະ. ສະນັ້ນຈະວ່າໃຫ້ໄດ້ນະ ແມ່ອອກເດີ ມາຟັງເທດນີ້ ສີ່ຫ້າມື້ນີ້ນະ ຢ່າງໜ້ອຍກໍຈື່ຈັກທຳມະຫັ້ນນະ ບໍ່ເອົາຫຼາຍດອກ ຈື່ຈັກຄຳໜຶ່ງສອງຄຳກໍຢ່ານະ. ແຕ່ວ່າບໍ່ແມ່ນຟັງເທດມາສີ່ຫ້າມື້ແລ້ວ ແລ້ວເຮົາລະບໍ່ຈື່ຈັກຄຳເລີຍ ຈັກແມ່ນຫຍັງວ່າຊັ້ນນະ. ຟັງໄປແລ້ວບໍ່ຈື່ຫຍັງນີ້ ນີ້ຈະວ່າຟັງເທດນະແມ່ອອກເດີ ໜຶ່ງ ເຮົາຟັງເອົາບຸນຊື່ໆ ແມ່ອອກ ຟັງແຫຼະ ຟັງເອົາບຸນ. ສອງ ຟັງເອົາຄວາມຮູ້ເນາະ. ສາມມານີ້ ຟັງຕາມອຸປະນິດໄສທີ່ເຮົາເຄີຍຟັງນະ. ສີ່ມາແລ້ວຟັງຄືເອົາໄປປະຕິບັດ. ຫ້າ ສະຫຼຸບແມ່ອອກ ເຊັກຜົນ ທົບທວນ ທີ່ເຮົາຟັງກໍດີ ເຮົາປະຕິບັດກໍດີ ສີ່ຫ້າມື້ນະ ຫຼືວ່າເຮົາປະຕິບັດເລື້ອຍໆມານີ້ນະ ໃຫ້ສະຫຼຸບແມ່ອອກ ເຊັກຜົນ ປະເມີນຜົນ ທີ່ເຮົາໄດ້ໄປຟັງເທດນະ ເຮົາເຂົ້າອົກເຂົ້າໃຈ ເລິກເຊິ່ງເຖິງຖອງສ່ຳໃດເນາະ. ນີ້ໆນະ ເພາະວ່າຄວາມຮູ້ນີ້ນະ ບາງເທື່ອນີ້ເຮົາຈື່ໝົດແມ່ອອກ ເພາະວ່າຄວາມຮູ້ນີ້ອາໄສທ່ອງ ອາໄສອ່ານ ອາໄສຮຽນເນາະ ນະ ຄວາມຮູ້ນີ້ ຄັນເຮົາບໍ່ອ່ານ ເຮົາບໍ່ທ່ອງ ເຮົາບໍ່ຈົມ ເຮົາບໍ່ຫຍັງແຫຼະ ມັນກໍລືມເດ້. ຄັນຄວາມຈຳນີ້ແມ່ອອກ ຄວາມຮູ້ນີ້ ບາງເທື່ອເຮົາອ່ານໄປ ທ່ອງໄປ ຫຍັງໄປແລ້ວມັນກໍລືມ. ເຮົາອ່ານໃນຕຳລາ ຫຼືເຮົາຮຽນຫຍັງໄປແບບນີ້ນະ ເຮົາທ່ອງຫຍັງ ເຫັນບໍ່ ເຮົາທ່ອງບົດສູດນັ້ນບົດສູດນີ້ ອັນນີ້ເຮົາທ່ອງເອົາຄວາມຮູ້ຊື່ໆ ແມ່ອອກ ທ່ອງເອົາຄວາມຮູ້ຊື່ໆ. ຄັນເຮົາບໍ່ອ່ານເລື້ອຍໆ ເຮົາບໍ່ອັນນັ້ນເລື້ອຍໆ ມັນກໍລືມນະ. ອັນນີ້ຄືຄວາມຮູ້ ຮຽນເອົາຄວາມຮູ້ຊື່ໆ ແຕ່ວ່າຮຽນແລ້ວໃຫ້ຈຳເລີຍນະ. ເຮັດແນວໃດມັນຊິຈຳເນາະ? ໂຕຈຳນີ້ແຫຼະແມ່ອອກ ໂຕຈື່ ໂຕຈຳນີ້ແຫຼະ ມັນຊິບໍ່ລືມນະ. ຄັນເຮົາທ່ອງ ເຮົາຈົມ ເຮົາຫຍັງເອົານີ້ ຄັນເຮົາປະດົນໆໄປແດ່ ຄັນເຮົາບໍ່ລືມຄືນນີ້ ມັນກໍລືມໄປນະ. ເຊັ່ນບົດສູດບົດຫຍັງນີ້ຄືກັນ ໃຫ້ແມ່ອອກໄຫວ້ພະສູດມົນຕອນເຊົ້າຕອນແລງ. ຄັນເຮົາບໍ່ສູດ ອັນນີ້ອາໄສເຮົາທ່ອງຈົມທີ່ໄດ້ແມ່ອອກ ໝາຍຄວາມວ່າຈື່ຊື່ໆເນາະ. ນີ້ ແຕ່ວ່າຢາກໃຫ້ຈຳຫັ້ນນະແມ່ອອກ ຈຳນີ້ຄືລົງມື ລົງມືເຮັດ ລົງມືທຳ ພາກປະຕິບັດຕົວຈິງອີ່ຫຼີນະ. ຕົວນີ້ນະມັນຊິບໍ່ລືມ ຄວາມຈຳນີ້ນະເນາະ. ເພາະວ່າເຮົາໄດ້ເຮັດຕົວຈິງ ເຮົາໄດ້ປະຕິບັດຕົວຈິງ ເຮົາທຳຕົວຈິງໄປແບບນີ້ນະ. ເຊັ່ນດຽວກັບເຮົາເຮັດອາຫານນີ້ນະແມ່ອອກ ຄັນເຮົາຮຽນແຕ່ຢູ່ໃນອັນນັ້ນ ທິດສະດີ ມັນຈະຊື່ວ່າສູດຕົວນີ້ໃສ່ໃນນີ້ ສູດອັນນີ້ໃສ່ໃນນີ້ ສູດນີ້ໃສ່ໃນນີ້ ເຮົາທ່ອງເອົາຊື່ໆນະ. ແຕ່ວ່າຖ້າເຮົາລົງມືເຮັດປຶບນີ້ ມັນຊິຈື່ ມັນຊິຈຳຢູ່ຕະຫຼອດເວລາ. ສະນັ້ນການປະຕິບັດນີ້ຄືກັນແມ່ອອກ ເຮົາມາປະຕິບັດນະ ຄືເຮົາລົງມືທຳນະ ເຮົາຊິຈື່ເນາະ ມັນຊິຈົດ ມັນຊິຈຳຢູ່ຕະຫຼອດເວລານະເນາະ. ນີ້ໆໆໆ ສະນັ້ນຈະວ່າ ການຟັງເທດນີ້ ແມ່ອອກເດີ ຄືຍາທ່ານເວົ້າ ຢ່າຟັງເອົາບຸນຊື່ໆ ຟັງເອົາບຸນນະ ຟັງແລ້ວໄດ້ ຟັງແລ້ວໄດ້ບຸນ ແມ່ຂາວ ແມ່ຂາວພັນ ຟັງແລ້ວໄດ້ ຟັງເອົາບຸນ ຟັງແລ້ວກໍເອົາໄປປະຕິບັດ ຟັງແລ້ວໄດ້ບຸນຊື່ໆຫັ້ນນະ ຟັງກໍປະຕິບັດຫັ້ນແຫຼະ ຈຳເອົາໄປປະຕິບັດ ຟັງແລ້ວໄດ້ຄວາມສຸກຊື່ໆ ແມ່ອອກ ຟັງເອົາບຸນນະ ໝາຍຟັງແລ້ວມັນມີຄວາມສຸກ ມັນມີຄວາມສະບາຍໃຈຊື່ໆເນາະ ໄດ້ຟັງແລ້ວກໍດີໃຈ ສຸກໃຈ ສະບາຍໃຈ ແຕ່ຄວາມຈື່ບໍ່ໄດ້ ແບບເຂົາເຈົ້າຟັງໝໍລຳນີ້ ຟັງມ່ວນບໍ່ມ່ວນ ຄັກບໍ່ຄັກ ເຊັ່ນດຽວກັບແມ່ອອກມາຟັງອາຈານເພິ່ນເທດ ສອງສາມ ສີ່ຫ້າມື້ມານີ້ ໂອ້ ອາຈານເພິ່ນເທດຄັກ ຈື່ບໍ່ຖາມ ບໍ່ຈື່ ເພິ່ນເທດແນວໃດ ເທດຄັກນະ ເວົ້າສູ່ຟັງເບິ່ງດູ ໂອ້ ບໍ່ຈື່ ຫາ ນີ້ໆ ແມ່ອອກ ເຫັນບໍ່ ແບບດຽວກັບຟັງໝໍລຳ ຄັກ ເຂົາລຳມ່ວນຄັກນະ ແຕ່ເຂົາລຳແນວໃດນະ ບໍ່ຈັກ ບໍ່ຈັກເນື້ອ ຈັກເລື່ອງ ຈັກລາວເນາະ ອັນນີ້ຄືກັນໄດ້ຟັງເທດນີ້ ແມ່ອອກເດີ ອາຈານນັ້ນເທດຄັກ ອາຈານນີ້ເທດຄັກ ເພິ່ນເທດຄັກນະ ເພິ່ນສື່ສານ ເພິ່ນອະທິບາຍທຳມະອີ່ຫຍັງໃຫ້ເຮົານະ ເຮົາຟັງແຕ່ເຮົາບໍ່ຈຳ ແມ່ອອກເນາະ ມັນຟັງແລ້ວມີຄວາມສຸກ ແມ່ອອກ ມັນໄດ້ຄວາມສະບາຍຊື່ໆນະ ແຕ່ບໍ່ຈື່ບໍ່ຈຳນະ ບັດນີ້ເຮົາຟັງໄປແລ້ວຈື່ໄດ້ ແມ່ອອກ ຈຳໄດ້ ຈື່ໝົດທຸກຂໍ້ທຸກຄຳ ຮູ້ຈັກໝົດ ແຕ່ບໍ່ເຄີຍເອົາໄປປະຕິບັດ ກໍບໍ່ມີປະໂຫຍດໃດເນາະ ບໍ່ມີປະໂຫຍດເດ້. ສະນັ້ນຈະວ່າ ການເຮັດຫຍັງທຳຫຍັງກໍຢ່າ ແມ່ອອກເດີ ທີ່ແມ່ອອກມາປະພຶດປະຕິບັດໃນຫຼາຍມື້ນີ້ ຟັງເທດນີ້ ຄູບາອາຈານ ທຳມະພຸດທະເຈົ້ານີ້ ດີແຫຼະ ແລະ ມີພໍ່ແມ່ຄູບາອາຈານເພິ່ນຊິໄປຮຽນສຶກສາແຕກສານແລ້ວ ແລ້ວມາຖ່າຍທອດໃຫ້ເຮົານີ້ນະ ມາຖ່າຍທອດເຮົາ ມາບອກເຮົາ ມາສອນເຮົາ ມາຫຍັງເຮົານີ້ນະ ດີ ມີແຕ່ຂອງດີໆທັງໝົດທີ່ເພິ່ນມາບອກມາສອນເຮົາ ມາເທດ ມາອະທິບາຍໃຫ້ເຮົາຟັງນະ. ແຕ່ຖ້າແມ່ອອກນີ້ບໍ່ເອົາກັບເອົາເມືອ ແມ່ອອກ ຂອງດີເຫຼົ່ານີ້ກໍບໍ່ມີປະໂຫຍດເນາະ. ຄູບາອາຈານນີ້ຊິອະທິບາຍຄັກປານໃດກໍໄດ້ ທີ່ເພິ່ນບອກ ເພິ່ນສອນ ເພິ່ນຕັກ ເພິ່ນເຕືອນ ເພິ່ນຫຍັງແລ້ວ ແຕ່ຖ້າເຮົາບໍ່ເອົາເມືອ ຫຼືເອົາເມືອແລ້ວເຮົາບໍ່ເອົາໄປປະຕິບັດ ເພາະທຳມະນີ້ຄືລົງມືທຳໃດ ບໍ່ແມ່ນຟັງຊື່ໆ ຮູ້ຊື່ໆ ເຂົ້າໃຈຊື່ໆເນາະ. ເພາະວ່າທຳມະນີ້ບໍ່ແມ່ນວ່ານັ່ງຟັງແລ້ວ ແລ້ວເຂົ້າໃຈແລ້ວ ແຕ່ຖ້າເຮົາບໍ່ລົງມືແລ້ວ ບໍ່ມີປະໂຫຍດເລີຍ. ບໍ່ແມ່ນເຮົາໄປຂໍ ໄປຮ້ອງ ໄປວອນ ໄປໄຫວ້ ໄປວອນ ໄປຮ້ອງ ໄປຂໍ ໄປຊື່ ບໍ່ແມ່ນ. ທຳມະຄືລົງມືທຳທຸກຢ່າງເນາະ. ສະນັ້ນ ພໍ່ແມ່ຄູບາອາຈານສອນນີ້ແມ່ອອກເດີ ເທດໃຫ້ຟັງນີ້ນະ ຫຼາຍອາດຫຼາຍອົງ ລາງອົງກໍຖ່າຍທອດຄັກ ທຸກຖ້ອຍທຸກຄຳທຸກຫຍັງນະເນາະ. ຄັນດີອີ່ຫຼີນີ້ຄືຈົດໄວ້ແມ່ອອກເນາະ ມີປຶ້ມມີຕຳລາ ເວລາເພິ່ນເທດບັນທຶກໄວ້ ຈົດໄວ້ ຈຳໄວ້ນະ ເພາະວ່າເຮົາຊິໄດ້ເອົາໄປ ບາງເທື່ອເອົາໄປອ່ານ ເອົາໄປພິຈາລະນາ ເອົາໄປເບິ່ງອີ່ຫຍັງ ເປີດເບິ່ງອີ່ຫຍັງ ຄົ້ນຄວ້າເບິ່ງນະ ເວລາເຮົາມີບັນຫາຂຶ້ນມານະ ນີ້ ສະນັ້ນຈະວ່າ ການປະພຶດ ການປະຕິບັດ ການເຮົາຟັງເທດ ຟັງທຳຈາກພໍ່ແມ່ຄູບາອາຈານນະ ຍາທ່ານນີ້ຢາກໃຫ້ເອົາເມືອປະພຶດເມືອປະຕິບັດແມ່ອອກຫຼາຍໆເດີ ຟັງແລ້ວຢາກໃຫ້ເອົາເມືອປະພຶດເມືອປະຕິບັດຫຼາຍໆ ວ່າເຮົາເຮັດໄດ້ສ່ຳໃດ ເຮົາເຮັດໜ້ອຍສ່ຳໃດ ເຮົາຕ້ອງ ຄືຍາທ່ານເວົ້າວ່າ ສຸດທ້າຍຄືປະເມີນຜົນ ເຊັກຜົນຂອງເຮົາ ວ່າເຮົາໄປປະຕິບັດໝົດປີ ມັນດີຂຶ້ນ ຫຼືຍັງສ່ຳເກົ່າ ຫຼືສະຫຼາດຂຶ້ນ ຫຼືວ່າຍັງສ່ຳເກົ່າຢູ່ ການຟັງເທດຜ່ານມານະ ນີ້ຢາກໃຫ້ເຊັກເບິ່ງແມ່ອອກເດີ ເຮົາຟັງເທດຟັງທຳມາຫຼາຍຄັ້ງຫຼາຍຄາວ ຫຼາຍບ່ອນຫຼາຍທີ່ ໄປປະພຶດການປະຕິບັດນະ ນີ້ ປະເມີນແມ່ອອກ ປະເມີນໂຕເອງ ແຕ່ລະອົງ ແຕ່ລະຄົນ ແຕ່ລະຄົນ ແຕ່ລະຄົນນະ ປະເມີນເຮົາເອງວ່າເຮົາໄປຟັງເທດຟັງທຳ ເຮົາໄດ້ຫຍັງແດ່ ເຮົາຈື່ຫຍັງແດ່ ເຮົາເຂົ້າອົກເຂົ້າໃຈຫຍັງແດ່ ເຮົາປະພຶດປະຕິບັດໄດ້ຫຍັງແດ່ ຢູ່ໃນທຳມະທີ່ເພິ່ນສອນນັ້ນເນາະ ເພາະເຮົາກໍບໍ່ໄດ້ຈື່ໝົດທຸກຂໍ້ດອກແມ່ອອກ ເພາະວ່າທຳມະ ຫຼືຫຼັກຄຳສອນໃນທາງພຸດທະສາສະໜາ ພຸດທະເຈົ້າເພິ່ນຕັດໄວ້ 84,000 ແມ່ອອກ ເບິ່ງດູເນາະ 84,000 ພະທຳມະຂັນ ຫຼື 84,000 ໝວດພຸ້ນແຫຼະແມ່ອອກເນາະ ມັນຫຼາຍ ແຕ່ວ່າເພິ່ນກໍຫຍໍ້ເຂົ້າແມ່ອອກ ໃຫ້ເຮົາເຂົ້າໃຈເນາະ ຫຍໍ້ເຂົ້າ ເພື່ອຈະໃຫ້ເຮົານີ້ເອົາໄປປະພຶດປະຕິບັດ ເພາະເວລາເຮົາໄປຟັງເທດນີ້ມັນກໍຫຼາຍແມ່ອອກ ຫຼາຍແງ່ຫຼາຍມຸມ ເພິ່ນຍົກຂຶ້ນມາ ຫຼາຍສູດຫຼາຍຫຍັງຂຶ້ນມາ ບາງເທື່ອເຮົາຟັງເທດຈື່ແດ່ຈຳແດ່ ຍັງຫຼົງໆລືມໆແດ່ ບາງເທື່ອຟັງເພິ່ນຍົກເລື່ອງນັ້ນ ກ່ຽວກັບເຫດການນັ້ນໆອັນນີ້ຂຶ້ນມາ ບາງເທື່ອເຮົາຟັງເຮົາກໍເພີນໄປ ເຮົາກໍຈຳແດ່ ຈື່ແດ່ ຫຍັງແດ່ບໍ່ໄດ້ ມັນຫຼາຍເນາະ ຢູ່ໃນ 84,000 ພະທຳມະຂັນນັ້ນ ເຮົາມັນບໍ່ໄດ້ໄປອ່ານໝົດດອກແມ່ອອກເນາະ ອ່ານແລ້ວມັນກໍຈື່ບໍ່ໄດ້ໝົດອີກນະ ທຳມະນະ ແຕ່ວ່າຢູ່ໃນ 84,000 ນັ້ນ ຍາທ່ານນີ້ເດີ ເພິ່ນຫຍໍ້ລົງມາແມ່ອອກ ໃຫ້ຈື່ເອົາ ຢູ່ໃນ 84,000 ນະ ເພິ່ນຫຍໍ້ລົງມາເນາະ ຫຍໍ້ລົງມາໃຫ້ເຮົານີ້ເອົາໄປປະພຶດປະຕິບັດໃຫ້ມັນງ່າຍໆ ໃຫ້ເຂົ້າໃຈງ່າຍໆເລີຍເນາະ ບໍ່ຕ້ອງໄປຄິດກວ້າງຄິດໄກອີ່ຫຍັງ ມັນຊິປະຕິບັດສຳບາຍເນາະ ພຸດທະເຈົ້າເພິ່ນຕັດໄວ້ແມ່ອອກ ມີຢູ່ສາມຂໍ້ ສັບພະປາປັດສະອະກະລະນັງ ແປວ່າແນວໃດແມ່ຂາວ ແມ່ຂາວພັນ ໄດ້ຍິນເລື້ອຍໆ ທຳມະນີ້ເອີ້ນວ່າທຳມະໃກ້ໆເນາະ ທຳມະໃກ້ໆໂຕເອີ້ນວ່າ ສັບພະປາປັດສະອະກະລະນັງ ນີ້ໆ ເພິ່ນຫຍໍ້ລົງມາແມ່ອອກ ຢູ່ໃນ 84,000 ພະທຳມະຂັນນະ ຫຍໍ້ລົງມາວ່າໃຫ້ເຮົານີ້ເຂົ້າໃຈງ່າຍ ແລະເອົາໄປປະພຶດງ່າຍ ຕີກອບລົງມາ ສັບພະປາປັດສະອະກະລະນັງ ເພິ່ນວ່າໃຫ້ຢຸດ ຢຸດຫຍັງ? ຮະ? ຢຸດຫຍັງ? ຢຸດຢ່າໄປເຮັດຊົ່ວເນາະ ເດ້ ຢຸດບໍ່ໃຫ້ເຮັດຊົ່ວ ເຮັດຫຍັງກໍຢ່າເນາະ ຢຸດທຳຊົ່ວ ໂຕນີ້ນະ ເພາະວ່າຄັນເຮົາເຮັດຊົ່ວເຮັດບໍ່ດີນະ ໜ້ອຍກໍຢ່າ ຫຼາຍກໍຢ່າ ໃຫຍ່ກໍຢ່າ ນ້ອຍກໍຢ່າ ອັນຊົ່ວນີ້ໃດກໍຢ່ານະ ມັນຈະເຮັດໃຫ້ຈິດໃຈຂອງເຮົານີ້ມັນດິ່ງລົງແມ່ອອກ ຕ່ຳລົງ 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 ຊົ່ວນີ້ມັນຊິດຶງຈິດໃຈຂອງຄົນເຮົານີ້ຕ່ຳລົງ ຕ່ຳລົງ ຕ່ຳລົງ ຕ່ຳລົງເນາະ ເດ້. ບັດນີ້ເຄື່ອງມືໂຕນີ້ແມ່ນເຄື່ອງມືນີ້ຢຸດ ຫ້າມປາມ ທີ່ບໍ່ໃຫ້ເຮົານີ້ໄປເຮັດຄວາມຊົ່ວນີ້ຄືຫຍັງ? ຄືຕ້ອງຮັກສາສິນ ຕ້ອງມີສິນແມ່ນ ເຄື່ອງມືຄືສິນເນາະ. ຄັນເຮົາມີສິນນີ້ແມ່ນ ມັນຊິຢຸດໄດ້. ເອົາໄປຄິດເບິ່ງແມ່ ແມ່ນ ແມ່ນບໍ່? ຄັນເຮົາມີສິນປຶບນີ້ ເຮົາຊິບໍ່ກ້າໄປເຮັດແນວບໍ່ດີນະ. ໄລ່ຕາມສິນຫ້ານີ້ນະ ນີ້ ເອົາໄລ່ເບິ່ງ ນີ້ມັນປາມໄດ້ເດ້ ນີ້ມັນຢຸດໄດ້ ເຄື່ອງມືເດ້ນີ້ ເຄື່ອງມືບໍ່ໃຫ້ຄົນເຮົານະໄປເຮັດຄວາມຊົ່ວເນາະ. ໂຕສັບພະປາປັດສະ ອະກາລະນັງນະ ເອີ້ນວ່າເບກເນາະ ກໍແມ່ນລົດກໍເບກ ຕ້ອງມີເບກແມ່ນ ປາມຕົວນີ້ນະ ຄືເອົາສິນແມ່ນມາຢຸດນະເດ້. ຄັນເພິ່ນຢູ່ໃນອັນນັ້ນແມ່ນ ຢູ່ໃນພະໄຕປິດົກຫັ້ນ ກໍເອີ້ນວ່າ ອາຈານໄວ້ເນາະ ໃນພະໄຕປິດົກນີ້ມັນມີຢູ່ພະວິໄນ ພະສູດ ພະອະພິທຳ ແຕ່ໂຕສິນນີ້ຄືວິໄນແມ່ນເນາະ. ໂຕສິນນີ້ຄືໂຕວິໄນ ວິໄນຄືລະບຽບຫັ້ນແຫຼະແມ່ນເນາະ. ຄັນທຸກຢ່າງນີ້ ຄັນມີລະບຽບ ມີຫຍັງນີ້ແມ່ນ ຢູ່ໝົດເນາະ. ຈິດໃຈເຮົາຄືກັນ ເຮົາຊິໄປເຮັດຊົ່ວ ເຮັດແນວບໍ່ດີ ອັນຄົນທີ່ເຮັດຜິດນະ ເຂົ້າໄປເບິ່ງໂລດແມ່ນ ແມ່ນໄປສຳຫຼວດ ຄົນຂີ້ລັກ ເຂົາຜິດສິນບໍ່ ຫຼືເປັນຫຍັງ? ຮະ? ແນ່ ເຫັນບໍ່? ເຂົາຂີ້ຕົວະ ຜິດນະ ນະ ເຫັນບໍ່? ທຸກຢ່າງເລີຍ. ສົມມຸດວ່າຜົວເມຍບໍ່ຊື່ສັດສຸດຈະລິດຕໍ່ກັນ ອ້າວ ຜິດສິນຫຼືຜິດຫຍັງອະ? ອ້າວ ຜິດສິນ. ສົມມຸດວ່າໄປຂ້າບຽດບຽນ ຂ້າສັດ ອ້າວ ຜິດນະ. ເຈົ້າວ່າໃນໂຕສິນນີ້ແມ່ນ ໂຕສິນນີ້ຄືເຄື່ອງມືປາມ ບໍ່ໃຫ້ຄົນເຮົານີ້ໄປເຮັດຄວາມຊົ່ວເນາະ. ຄັນເວົ້າວ່າພາບລວມກວ້າງໆ ກໍຄືວິໄນແມ່ນເນາະ ພະວິໄນເດ້ ລວມຍ້ອນມາຄືສິນແມ່ນ ເຈາະລົງມາເນາະ ສັບພະປາປັດສະກະລະນັງນະ ກໍລວມມາຄືສິນນັ້ນແຫຼະແມ່ນ ປາມໂຕນີ້ໄດ້ ໃຫ້ມີສິນ. ອ້າວ ສອງ ແມ່ນ ກຸສະລະສຸສຳປະທາ ເອົາ ແປວ່າແນວໃດແມ່ອອກ? ແມ່ອອກໄດ້ຟັງເລື້ອຍໆ ທຳມະຂ້ອຍ ຍາທ່ານຄູບາອາຈານເທດໃຫ້ຟັງ ໄດ້ຍິນເລື້ອຍໆ ແມ່ອອກເນາະ ກຸສະລະສຸປະສຳປະທາ ແປແນວໃດແມ່ຂາວພັນ? ທຳກຸສົນໃຫ້ເຖິງພ້ອມ. ນະ ກຸສົນແປວ່າຄວາມສະຫຼາດແມ່ນເນາະ ເດ້ ຄັນມີໂຕນີ້ຂຶ້ນມາແມ່ນເນາະ ໂຕນີ້ເພິ່ນປຽບທຽບເໝືອນພະສູດແມ່ນ ຢູ່ໃນພະໄຕປິດົກນະ ກຸສະລະສຸປະສຳປະທານີ້ນະ ເພິ່ນຫຍໍ້ເຂົ້າມານີ້ຄືພະສູດແມ່ນ ເຄື່ອງມືທີ່ຈະໄປໂຕນີ້ໄດ້ຄືຫຍັງແມ່ນ? ກ່ອນເຮົາຊິສະຫຼາດໄດ້ ກ່ອນເຮົາຊິໄປຢັບຢັ້ງໄດ້ ອີຫຍັງໂຕນີ້ໄດ້ນະ ເຮົາມີຫຍັງ? ສະມາທິ ແລະ ສະຕິ ຫຼື ສະຕິເຮົານັ້ນນະ ເອີ້ນວ່າໃຫ້ມີສະມາທິເດ້. ຄັນເຮົາມີສະມາທິ ຫຼືວ່າສະຕິເຮົານີ້ນະ ມັນນິ່ງ ຟັງເນາະ ຟັງເຫດຟັງຜົນ ຜູ້ນັ້ນເວົ້າມາກໍຟັງເຫດຟັງຜົນ ມັນແມ່ນຫຼືບໍ່ແມ່ນ ມັນໜັກມັນເບົາ ຟັງ ໂຕນີ້ເອີ້ນວ່າໃຊ້ສະຕິນີ້ ໃຄ່ຄວນຕຶກຕອງ ພິນິດພິຈາລະນາທຸກຢ່າງ ເລື່ອງນ້ອຍເລື່ອງໃຫຍ່ ເລື່ອງໜັກເລື່ອງເບົາ ບັນຫາອີ່ຫຍັງເຂົ້າມານີ້ ເອີ້ນວ່າໃຊ້ສະມາທິ ໝໍນີ້ກັ່ນກອງແມ່ອອກ ເໝືອນໂຕກອງ ກັ່ນກອງເຂົ້າມານະ ໃຜຊິເວົ້າອີ່ຫຍັງມາກໍຟັງຄັກໆກ່ອນ ເຂົາເວົ້າເລື່ອງດີ ເຂົາເວົ້າເລື່ອງບໍ່ດີ ເຂົາຕິສິນນິນທາ ເຂົາຍົກຍໍປໍປັ້ນ ຍົກຍໍສັນລະເສີນ ໝໍນີ້ກັ່ນກອງເນາະ ກັ່ນກອງຄັກແນ່ ນີ້ກໍເອີ້ນວ່າຄວາມສະຫຼາດໂຕນີ້ ຕ້ອງອາໄສໝໍຈິດ ໝໍສະມາທິເນາະ ເອີ້ນວ່າໃຫ້ມີສະມາທິເດ້ ນີ້ໆໆ ໂຕນີ້ສຳຄັນ ໂຕນີ້ກັ່ນກອງນະ ກຸສະລັດສຸປະສຳປະທານີ້ແມ່ນ ນີ້ ຄັນເຮົາບໍ່ມີສະມາທິນີ້ ລອງໆເບິ່ງແມ່ນເນາະ ເຮົາເຮັດຫຍັງກໍຄວາມຜິດພາດຫຼາຍ ແມ່ນບໍ່ຫຼືບໍ່ແມ່ນແມ່ນ? ຄັນເຮົາບໍ່ມີສະມາທິເດ້ ຄັນບໍ່ຢັບຢັ້ງຟັງເຫດຟັງຜົນເດ້ເນາະ ໂອກາດຜິດພາດ ໂອກາດທີ່ຈະເສຍຫຼັກເສຍຫຍັງນີ້ ໂອ້ ເກືອບວ່າຫຼາຍແຫຼະ ໂຕນີ້ນະ ນີ້ຂໍ້ທີສອງແມ່ອອກເນາະ ຫຍໍ້ລົງມາ ຫຍໍ້ລົງມາ ເອົາ ໂຕສຸດທ້າຍແມ່ອອກ ອີ່ຫຍັງໂຕສຸດທ້າຍ? ສະຈິດຕະປະລິໂຍ ສະຈິດຕະປະລິໂຍທະປະນັງນະ ເພິ່ນວ່າຫຍັງ? ທຳຈິດໃຈຂອງເຮົານະໃຫ້ບໍລິສຸດ ຜຸດຜ່ອງເນາະ ນັ້ນ ຄັນຈິດໃຈເຮົາບໍລິສຸດແມ່ອອກ ຜຸດຜ່ອງແລ້ວ ມັນຫຍັງ? ຄວາມໂລບໃນໃຈເຮົາກໍບໍ່ມີ ຄວາມໂກດກໍບໍ່ມີ ຄວາມຫຼົງມັນກໍບໍ່ມີຢູ່ໃນຈິດຂອງເຮົານັ້ນເດ້ ໂຕເອີ້ນວ່າ ສະຈິດຕະປະລິໂຍນີ້ ໂຕສຸດທ້າຍນີ້ແມ່ອອກ ເດ້ ຄັນເຮົາຝຶກດີໆແມ່ອອກ ຈິດໃຈເຮົາບໍລິສຸດຜຸດຜ່ອງແລ້ວ ໂລບໂກດຫຼົງນີ້ ມັນຊິບໍ່ມີເລີຍຢູ່ໃນຈິດໃຈເຮົາ. ອັນຄູ່ມື້ນີ້ທີ່ມັນປັ່ນປ່ວນ ມັນວຸ່ນວາຍ ມັນອີ່ຫຍັງສາລະພັດສັບສົນຢູ່ກັບເຮົານີ້ ນີ້ ເພາະກິເລດອັນນັ້ນ ໂຕສາມໂຕນີ້ແມ່ອອກ ເຂົ້າມາປັ່ນປ່ວນຢູ່ ໂລບ ໂລພະ ໂທສະ ໂມຫະ ສາມໂຕນີ້ແມ່ອອກ ກິເລດໃຫຍ່ໆນະ ສາມໂຕນີ້ ມັນມາຫຼິ້ນງານເຮົາຢູ່ນະ ມັນມາເຮັດໃຫ້ເຮົານະ ມີຄວາມທຸກ ຄວາມຍາກ ຄວາມລຳບາກ ກາກກຳອີ່ຫຍັງທຸກຢ່າງ ນີ້ ອັນນີ້ນະ ໂຕນີ້ຄືຫຍັງແມ່ອອກ? ສະຈິດຕະປະລິໂຍທະປະນັງນະ ສິນ ສະມາທິ ໂຕສຸດທ້າຍຄືປັນຍາ ເຫັນບໍ່? ປັນຍານະມັນເໝືອນກັບຫຍັງແມ່ອອກ? ໂຕນີ້ ອັນໃດຄວນບໍ່ຄວນຕັດອອກໄດ້ເນາະ ຕັດຖິ້ມ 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 ຈົນວ່າມັນເກີດຄວາມໂລບຂຶ້ນມາປຶບ ຖ້າເຮົາມີປັນຍາປຶບ ມັນຄິດໄດ້ເດ້ແມ່ອອກ ອັນໃດຄວນຕັດຖິ້ມ ອັນໃດຄວນໂຍນຖິ້ມ ເຫັນບໍ່? ຄັນເຮົາບໍ່ມີປັນຍານີ້ ມັນກໍຄິດຫຍັງບໍ່ອອກເດ້ແມ່ອອກ ແມ່ນລະວະ? ໂລບເຂົ້າມາກໍຄິດຫຍັງບໍ່ອອກເດ້ ປົງກໍບໍ່ໄດ້ ວາງກໍບໍ່ໄດ້. ເວລາໝໍໂທສະ ຄືຄວາມໂກດເຂົ້າມາປຶບນີ້ນະ ຄັນບໍ່ມີປັນຍາເດ້ ມັນກໍຄຽດຢູ່ຫັ້ນ ມັນກໍແຄ້ນຢູ່ຫັ້ນ ມັນກໍອາຄາດຢູ່ຫັ້ນເດ້ແມ່ອອກ ມັນກໍອາຄາດພະຍາບາດຢູ່ຫັ້ນແລ້ວ. ເທົ່າໃດຟ້າ ເທົ່າໃດປີ ເທົ່າໃດເດືອນ ເທົ່າໃດຫຍັງ ມັນກໍເຄໂກດຢູ່ຫັ້ນແຫຼະ ໃຫ້ອະໄພບໍ່ໄດ້ເດ້. ແມ່ນບໍ່? ປົງບໍ່ໄດ້ ວາງບໍ່ໄດ້ເດ້ ຄຽດຂົມຢູ່ຫັ້ນແຫຼະ ອາຄາດພະຍາບາດຂ້າມພົບຂ້າມຊາດພຸ້ນໄດ໋. ຖ້າເຮົາມີປັນຍາປຸບນີ້ ໝໍນີ້ມັນຊິມາຕັດອອກ. ໂອ້ ມັນຄວນ ມັນໄປໂກດອີ່ຫຍັງ ມັນໄປຄຽດອີ່ຫຍັງ ມັນໄປພະຍາບາດອີ່ຫຍັງ ມັນໄປອາຄາດອີ່ຫຍັງ ເຫັນບໍ່? ນີ້ ຕົວຫຼົງນີ້ກໍຄືກັນເດ້ ແມ່ອອກ ໂມຫະນະ ແມ່ນບໍ່? ໂມຫະຄືກັນເດ້ ຄັນເຮົາມີປັນຍານະເດ້ ຄັນເຮົາມີປັນຍາແລ້ວ ເຮົາກໍຕັດອອກມັນໄດ້ ຕັດຖິ້ມອອກໄດ້ ຕັດຖິ້ມອອກໄດ້. ສະນັ້ນເຮົານີ້ ແຕ່ລະຄົນ ແຕ່ລະຄົນນະ ມີສາມໂຕນີ້ປັ່ນປ່ວນເຮົາຢູ່ ແມ່ນບໍ່? ແຕ່ລະມື້ນະ ມັນມາວຸ່ນວາຍເຮົາຢູ່ນະ. ຄັນເຮົາບໍ່ມີປັນຍານີ້ ເຮັດແນວໃດເຮົາຊິມີປັນຍານີ້ແຫຼະ ແມ່ນບໍ່? ໄດ້ມາໃຊ້ຝຶກຝົນ ຟັງເທດຟັງທຳຈາກພໍ່ແມ່ຄູບາອາຈານ ແນະນຳສັ່ງສອນເຮົາ ເຮົາກໍຮຽນຮູ້ໄປຢູ່ໃນນີ້ລະ. ເພາະວ່າຊີວິດຄົນເຮົານະ ມັນມີຄວາມໂລບ ຄວາມໂກດ ຄວາມຫຼົງນີ້ ມັນຢູ່ ອັນເຮົາໄປປະພຶດປະຕິບັດທຳຢູ່ນີ້ ໄປຟັງເທດຟັງທຳນີ້ ກໍເພື່ອຈະກຳຈັດເອົາອັນນີ້ອອກເນາະ. ເຮົາໄປສຶກສາທຳມະ ໄປຟັງເທດຈາກພໍ່ແມ່ຄູບາອາຈານຢູ່ຫັ້ນຢູ່ນີ້ນີ້ ກໍເພື່ອຈະກຳຈັດອັນນີ້ລະ ກຳຈັດຄວາມໂລບ ຄວາມໂກດ ຄວາມຫຼົງນີ້ນະ. ນັ້ນ ຄັນເຮົາກຳຈັດຕົວນີ້ ຕັດຮອນຕົວນີ້ໄດ້ນະ ມະນຸດເຮົາກໍຢູ່ສະບາຍ ຄວາມທຸກກໍຊິໜ້ອຍລົງ ມີຢູ່ແຕ່ເຮົາກໍຊິໜ້ອຍລົງ. ເອົາໄປລອງໆເບິ່ງເດີ ແມ່ອອກເດີ ໄປລອງໆເບິ່ງເດີ ມັນແມ່ນຫຼືບໍ່ແມ່ນນະນະ. ອັນນີ້ຄືຄຳສອນພຸດທະເຈົ້າແມ່ນບໍ່ ທີ່ພະພຸດທະເຈົ້າເພິ່ນຕັດເນາະ ເພິ່ນຕັດຢູ່ໃສ? ອັນນີ້ພະພຸດທະເຈົ້າເພິ່ນເທດນະ ແມ່ນບໍ່ ເນາະ. ນີ້ ສັບພະປາປັດສະອະກະລະນັງ ກຸສະລັດສຸປະສຳປະທາ ສະຈິດຕະປະລິໂຍທະປະນັງ ເອຕັງນະສາສະນັງ. ນີ້ຄືຄຳສອນພຸດທະເຈົ້າ ສອນນະ ນີ້ ເພິ່ນເທດ ເພິ່ນສອນໃຫ້ພະສົງ 1250 ອົງແມ່ນ ຢູ່ວັດເວລຸວັນ ເມືອງລາຊະຄຶກ ນັ້ນ. ເອົາໄປຄິດເບິ່ງແມ່ ເອົາໄປຄິດເບິ່ງ ມັນແມ່ນຫຼືບໍ່ແມ່ນ? ນີ້ແຫຼະ ຫຍໍ້ຈ້ອນເຂົ້າມາ ຄັນເຮົາມີສິນແມ່ອອກ ຄັນເຮົາມີສະມາທິ ຄັນເຮົາມີປັນຍາເນາະ ຄັນເຮົາມີສາມຢ່າງນີ້ແມ່ອອກ ຢູ່ໃນຈິດຢູ່ໃນໃຈເຮົານະ ສິນເຮົາກໍມີ ສະມາທິເຮົາກໍມີ ປັນຍາເຮົາກໍມີ ທຸກຢ່າງ ແນວບໍ່ດີມັນເຂົ້າມາຫາເຮົາບໍ່ໄດ້ເດ້. ເພາະວ່າມະນຸດເຮົາສ່ວນຫຼາຍ ປຸຖຸຊົນເຮົາສ່ວນຫຼາຍຂອງມື້ນີ້ ທີ່ມັນມີບັນຫາຢູ່ ເຮົາຜິດສິນ ເຫັນເນາະ ເຮົາຜິດສິນ ຫຼືວ່າເຮົາບໍ່ມີສະມາທິ ເກີດທະເລາະວິວາດ ຜິດຖຽງກັນຫຍັງກັນທຸກຢ່າງ ເກີດອີ່ຫຍັງຂຶ້ນມາ ນີ້ແຫຼະແມ່ອອກ ໂຕສາມໂຕນີ້ເຮົາໄລ່ຍາກ ຍາກເດ້ ບໍ່ແມ່ນບໍ່ຍາກເດ້ ຍາກ ໂຕນີ້ນະ ບໍ່ງ່າຍ ເພາະວ່າກິເລດສາມໂຕນີ້ບໍ່ງ່າຍແມ່ອອກ. ຄົນເຮົານີ້ ບາງເທື່ອຄົນອື່ນໄປເວົ້າໃຫ້ເຮົາເສຍໃຈ ໄປເວົ້າໃຫ້ຄົນອື່ນມາເວົ້າໃຫ້ເຮົາຄຽດ ຄົນນີ້ມັນໃຫ້ອະໄພບໍ່ໄດ້ເດ້ແມ່ອອກ ຄຽດຢູ່ຫັ້ນແຫຼະ ຫຼາຍຟ້າຫຼາຍປີ ເທົ່າໃດກໍໄປແບກໄປຫາບຢູ່ໃນຈິດຢູ່ໃນໃຈ ແບກຫາບຢູ່ໃນຈິດໃນໃຈ. ສະນັ້ນ ຈັ່ງວ່າເຮົາມາປະພຶດມາປະຕິບັດນີ້ ຈັ່ງວ່າສາມສີ່ຫ້າມື້ນີ້ ໃຫ້ທົບທວນແມ່ອອກເດີ ວ່າເຮົາໄດ້ຫຍັງມາຈາກງານປະພຶດປະຕິບັດນີ້ ຍາທ່ານຢາກໃຫ້ໄດ້ເນາະ ການຟັງເທດຟັງທຳຈາກພໍ່ແມ່ຄູບາອາຈານ ທີ່ເພິ່ນໄດ້ບອກໄດ້ສອນ ໄດ້ເທດຕອນເຊົ້າຕອນແລງ ຕອນເຊົ້າຕອນແລງ ທຸກຢ່າງເພິ່ນພາຝຶກພາສອນ ພາເຮົາອົດເອົາທົນ ບອກສອນເຮົາຢູ່ ຢ່າງໜ້ອຍກໍໃຫ້ຈື່ ໃຫ້ຈຳ ໃຫ້ນຳເອົາເມືອປະພຶດ ເມືອປະຕິບັດເນາະ. ເມື່ອເຮົາຮູ້ແລ້ວກໍເມືອສອນແມ່ອອກ ສອນລູກສອນຫຼານ ບອກໝູ່ບອກຄູ່ ຕໍ່ໆກັນໄປອີກເດ້. ລາວຮູ້ແລ້ວ ແລ້ວໄປບອກຄົນອື່ນນຳ ໃຫ້ເຂົາໄດ້ຮູ້ນຳ ໃຫ້ເຂົາໄດ້ເຂົ້າໃຈນຳເຮົາເນາະ. ບໍ່ແມ່ນເຮົາຮູ້ຜູ້ດຽວເດ້ ເຮົາເຂົ້າໃຈຜູ້ດຽວ. ເຮົາກໍເຜີຍແຜ່ກັນໄປ ອອກໄປອີກ ເພື່ອໃຫ້ໝູ່ຄູ່ ຄົນອື່ນທີ່ເຂົາບໍ່ຮູ້ ໃຫ້ເຂົາຮູ້ ເຂົາເຂົ້າໃຈນຳເຮົາ ໃນການປະພຶດການປະຕິບັດ ໃນການສຶກສາທຳມະທຳໂມ ຫຍັງຫຼາຍໆຄັ້ງຫຼາຍໆຄາວທີ່ເຮົາໄປເຫັນຫຼາຍບ່ອນທີ່ພໍ່ແມ່ຄູບາອາຈານໄດ້ເທດໄດ້ສອນເຮົາ. ສະນັ້ນມື້ນີ້ຍາທ່ານມາ ກະເວົ້າໜ້ອຍໆເນາະ ເວົ້າໜ້ອຍໆ ແລ້ວຍາທ່ານກະເມື່ອຍ ບໍ່ແມ່ນຫຍັງດອກ ເວົ້າຕົງໆ ຍາທ່ານເມື່ອຍ ພັກຜ່ອນໜ້ອຍ ແລ້ວກະສຸຂະພາບແດ່ ສຸຂະພາບກໍບໍ່ຄ່ອຍຈະດີປານໃດ ແມ້ແຕ່ສຽງ ສຽງກະເວົ້າໄປເວົ້າໄປກະບໍ່ຢາກອອກ ບາງເທື່ອເວົ້າໄປຫຼາຍໄປກະເມື່ອຍເນາະ ໄປແນວນັ້ນ ຈະວ່າມາໃຫ້ກຳລັງໃຈເດີ ມື້ນີ້ຍາທ່ານບໍ່ແມ່ນມາເທດດອກ ມາໃຫ້ກຳລັງໃຈ ມາໂອ້ມາລົມ ມາໃຫ້ກຳລັງໃຈ ທີ່ພໍ່ແມ່ຄູບາອາຈານທີ່ເພິ່ນໄດ້ນຳພາປະພຶດມາປະຕິບັດ ພະຍາດພະໂຍມເປັນສູນໜຶ່ງ ຢູ່ໃນນະຄອນໄກສອນພົມວິຫານ ຫຼືວ່າຢູ່ໃນແຂວງສະຫວັນນະເຂດ ທີ່ພໍ່ແມ່ຄູບາອາຈານໄດ້ຕັ້ງອົກຕັ້ງໃຈ ສ້າງວັດສ້າງວາຂຶ້ນມາ ກໍເພື່ອຢາກໃຫ້ອອກຕົນຍາດໂຍມໄດ້ເຂົ້າມາປະພຶດມາປະຕິບັດ. ຜູ້ໃດສົນໃຈກໍເຂົ້າມາປະພຶດປະຕິບັດນຳເພິ່ນ ພໍ່ອອກແມ່ອອກເດີ. ມີເວລາໃນຊ່ວງໃດ ເຮົາມີເວລາຊົ່ວໂມງໜຶ່ງກໍມາຊົ່ວໂມງໜຶ່ງ ມີເວລາມື້ໜຶ່ງກໍມາມື້ໜຶ່ງ ມີສາມສີ່ມື້ກໍມາ ເອົາຕາມກຳລັງສັດທາເຮົາທີ່ເຮົາເຮັດໄດ້. ແຕ່ວ່າການປະພຶດການປະຕິບັດທຳນີ້ ຍາທ່ານໄປເຫັນຫຼາຍບ່ອນກໍແປກນິດໜຶ່ງເດ້ ບໍ່ຄ່ອຍຈະເຫັນພໍ່ອອກ ງານໃດກໍຢ່າປະຕິບັດທຳເນາະ ບໍ່ວ່າແຕ່ປະຕິບັດທຳແຫຼະ ງານທາງສາສະໜາ ພໍ່ອອກນີ້ຊິນ້ອຍ ນ້ອຍຈົນເກືອບວ່າບໍ່ມີພຸ້ນລະ. ຍິ່ງປະຕິບັດທຳໃນນີ້ນະ ຍິ່ງຍາກເລີຍພໍ່ອອກນະ ຄວາມອົດທົນ ຄວາມອີ່ຫຍັງນີ້ ໂອ້ ໜ້ອຍທີ່ສຸດເລີຍພໍ່ອອກນະ. ບໍ່ວ່າ ວ່າງານໃນງານອັນນີ້ຄ່ອນຂ້າງຈະຍາກແຫຼະ ພໍ່ອອກທີ່ຈະມານັ່ງປະພຶດປະຕິບັດ ເໝືອນແມ່ອອກນະ ກັບບຸນອື່ນໆຄືກັນເນາະ. ຍາທ່ານກໍສົ່ງຂ່າວນີ້ ກໍສົ່ງຂ່າວຫາພໍ່ອອກກໍແມ່ນເນາະ ບໍ່ຄ່ອຍຈະມີພໍ່ອອກນະ ຈັກເຂົາຈະໄປໃສເນາະ ຈັກເຂົາໄປໃສພໍ່ອອກ. ທ່ານສົມບູນເວົ້າວ່າເຂົາຜູ້ຊາຍບໍ່ຢືນນະທ່ານ ຍັງຢືນແຕ່ແມ່ຍິງ ເພິ່ນເວົ້າ ໂດນຕັ້ງມາຊິຫຼາຍໆແດ່ຢູ່ບ່ອນນັ້ນ ນີ້ແຫຼະເນາະ ອັນນີ້ບໍ່ມີ ທີ່ອັນເຮົາຮັກສາພຸດທະສາສະໜານີ້ກໍເອີ້ນວ່າພິກຂຸ ພິກຂຸນີ ອຸປາສົກ ອຸບາສິກາ. ພິກຂຸນີນີ້ກໍໝົດແລ້ວບ້ານເຮົາ ຍັງແຕ່ພິກຂຸ ພໍ່ອອກ ແມ່ອອກ. ພໍ່ອອກນີ້ຊິມາໝົດກ່ອນໃຫ້ແມ່ອອກ ພໍ່ອອກນີ້ເນາະ ພໍ່ອອກນີ້ຊິໝົດກ່ອນ. ສັງເກດເບິ່ງໂລດແມ່ອອກ ພໍ່ອອກນີ້ຊິເບົາບາງໃນການປະພຶດການປະຕິບັດ ຫຼືການເຮັດນຳວັດນຳວາ. ພໍ່ອອກນີ້ຊິເລີ່ມຫ່າງອອກ ພໍ່ອອກນີ້ເລີ່ມຫ່າງອອກໄປກ່ອນເນາະ ຫ່າງອອກ ຫ່າງອອກ ຫ່າງອອກເດ້. ງານໃສກໍຢ່າ ຍາທ່ານສັງເກດເບິ່ງ ພໍ່ອອກນີ້ຊິນ້ອຍ ນ້ອຍ ລອຍລໍລົງໄປ ບໍ່ຄ່ອຍຈະມີເຂົ້າມາ. ສ່ວນຫຼາຍກໍແມ່ນແມ່ອອກເດີ ແມ່ອອກນີ້ ໂອ້ຍ ຊື່ນຊົມນຳຫຼາຍໆ ອີ່ຫຼີແຫຼະ ແມ່ອອກນະ. ຕັດສິນໃຈ ເອົາໃຈໃສ່ ທຸ່ມເທເສຍສະຫຼະອີ່ຫຼີ ແມ່ອອກນະ. ນັ່ງໝົດຄືນກໍໄດ້ ແມ່ອອກນະ ອີ່ຫຼີນະ ເຫັນບໍ່? ສັງເກດເບິ່ງ ຍາທ່ານສັງເກດເບິ່ງ ງານອັນໃດແມ່ອອກນັ່ງໝົດຄືນໄດ້ ອົດຕາຫຼັບ ຄ່ຳຕານອນ ໄປເຫັນຄືງານສົມໂພດພະ ແມ່ອອກອົດ ພໍ່ອອກນີ້ບໍ່ຄ່ອຍມີດອກ ງານສົມໂພດພະຄືກັນ ແມ່ອອກນີ້ເປັນຮ້ອຍເປັນພັນ ພໍ່ອອກນີ້ບໍ່ເກີນ 10 ຄົນ. ແຮ່ງດີງານປະຕິບັດທຳນີ້ ແຮ່ງແລ້ວເລີຍ ພໍ່ອອກນະ ແລ້ວເລີຍ ຫາຍເລີຍ ມີ 0.0000 ນີ້ແຫຼະ ຄັນມີກະ ຍາທ່ານສັງເກດເບິ່ງ ໄປງານປະຕິບັດທຳແຕ່ລະບ່ອນ ແຕ່ລະບ່ອນນີ້ ມາສັງເກດເຫັນບໍ່ວ່າ ມາສົມທຽບນະ ໂອ້ ພໍ່ອອກນີ້ຄືໜ້ອຍເດ້ ປະມານ 0.000 ໂລດ ຍາທ່ານວ່າ ໂອ້ ບາງເທື່ອກໍມີຜູ້ໜຶ່ງ ມີສອງຄົນ ໄປແບບນີ້ເຂົ້າມາຢູ່ໃນງານປະຕິບັດ ແຕ່ສ່ວນຫຼາຍແມ່ອອກນີ້ ໂອ້ຍ ເອົາໃຈໃສ່ທຸກຢ່າງຫັ້ນແຫຼະແມ່ອອກ ບໍ່ແມ່ນຍ້ອງດອກ ບໍ່ແມ່ນຍ້ອງແມ່ອອກດອກ ແມ້ແຕ່ໃສ່ບາດແມ່ອອກ ໃສ່ບາດໃຫ້ພະສົງ ສ່ວນຫຼາຍກໍແມ່ນມີແຕ່ແມ່ອອກເນາະ ພໍ່ອອກມີບໍ່? ມີຫັ້ນໜ້ອຍ ເຊັ່ນວ່າແມ່ອອກ 10 ຄົນນີ້ ພໍ່ອອກນີ້ກໍຊິມີຢູ່ຜູ້ໜຶ່ງ ຄັນພໍ່ອອກນີ້ ອັນແມ່ອອກ 100 ຄົນນີ້ ອັນນັ້ນ ພໍ່ອອກນີ້ກໍຊິມີຢູ່ປະມານຫວ່າງຫົກເຈັດຄົນໄປແບບນີ້ນະ ເດ້. ສະນັ້ນແລ້ວວ່າການຮັກສາພຸດທະສາສະໜານີ້ ມັນຕ້ອງໄດ້ຊ່ອຍກັນແມ່ອອກເດີ ຊ່ອຍກັນ. ຄັນຊິໂຍນໃຫ້ແຕ່ພະສົງນີ້ກໍເປັນໄປບໍ່ໄດ້. ສະນັ້ນຈະວ່າພິກຂຸເນາະ ອຸປາສົກອຸປາສິການີ້ກໍຕ້ອງໄດ້ຊ່ອຍກັນ ເປັນຜູ້ອຸປະຖຳອຸປະຖາກດູແລ ອີ່ຫຍັງສະໜັບສະໜູນວັດວາອາຮາມ ທີ່ພັກພາອາໄສ ການຢູ່ການສັນ ອີ່ຫຍັງທຸກຢ່າງແຫຼະ ປັດໄຈສີ່ວ່າຊັ້ນຊະ ແມ່ນອອກຕົນຍາດໂຍມເປັນຜູ້ອຸປະຖຳ ແມ້ແຕ່ເພິ່ນຈັດງານໄປແບບນີ້ລະຂຶ້ນມາ ກໍແມ່ນເຮົານີ້ແຫຼະເປັນຜູ້ອຸປະຖຳ ຈະເຮັດໃຫ້ພະສາສະໜາເຮົານີ້ໝັ້ນຄົງຕໍ່ໄປ. ຄັນຍາດໂຍມນີ້ຫ່າງອອກ ຫ່າງອອກ ຫ່າງອອກໄປ ພະສົງອົງພະເຈົ້າກໍເລີ່ມຖົດຖອຍແລ້ວແມ່ອອກ ຖົດຖອຍລົງ ຖົດຖອຍລົງ. ຍິ່ງຄູ່ມື້ນີ້ ພະສົງອົງພະເຈົ້າມີໜ້ອຍ ຄົນບວດກໍໜ້ອຍອີກເນາະ. ບວດແລ້ວ ບໍ່ແມ່ນບໍ່ງ່າຍເດ້ ການບວດນີ້ເດ້ເນາະ ບໍ່ງ່າຍເດ້ແມ່ອອກ. ເຫັນພະສົງອົງພະເຈົ້າຊິຢູ່ໄດ້ນະ ປາດໂທ້ແມ່ອອກ ຫາຄົນທີ່ຈະມາບວດນະຍັງຍາກແລ້ວຄູ່ມື້ນີ້ເດ້. ບາດນີ້ມາບວດແລ້ວປຶບນີ້ແມ່ອອກ ມາບວດແລ້ວນະ ອັນຊິມາບວດນີ້ກໍຍາກຢູ່ແລ້ວ. ບາດນີ້ເຂົ້າມາບວດປຶບນີ້ອີກນະ ອັນຊິຢູ່ໄປຫັ້ນນະ ຊິສຶກສາຮ່ຳຮຽນຕັ້ງອົກຕັ້ງໃຈໄດ້ຢູ່ໄປດົນໆນະ ຍາກອີກ ອັນນີ້ກໍ ເຫັນບໍ່? ບໍ່ງ່າຍເດ້ ການບວດນີ້ບໍ່ງ່າຍເນາະ. ຈະວ່າຢາກໃຫ້ມາລອງໆເບິ່ງເນາະ ພໍ່ອອກເນາະ ຫຼືແມ່ອອກກໍດີ ມາບວດລອງເບິ່ງວ່າການບວດນີ້ມັນງ່າຍ ມັນຍາກ ມັນໜັກ ມັນເບົາສ່ຳໃດນະ. ມາບວດເບິ່ງ ແລ້ວມາປະພຶດມາປະຕິບັດເບິ່ງເນາະ ແລ້ວເຮົາຊິຮູ້ວ່າການບວດນີ້ ບ້າ ເປັນຈັ່ງໃດເນາະ. ນີ້ແຫຼະ ຍາທ່ານຈະວ່າ ບວດແລ້ວຊິຢູ່ໄປດົນໆ ຢູ່ກັບພະສາສະໜານະ ຍາກ ຍາກຈົນເກືອບວ່າບໍ່ມີວ່າໄດ້ແມ່ນ ຄ່ອນຂ້າງຈະຍາກເດ້. ເຫັນບໍ່ ພະສົງອົງເຈົ້າຄູ່ມື້ນີ້ໜ້ອຍລົງ ໜ້ອຍລົງ. ແມ່ອອກແມ່ຂາວອອກແຖວຊົນນະບົດບ້ານນອກ ເຫັນບໍ່ຢູ່ໃນວັດແມ່ອອກ ແຕ່ລະວັດ ແຕ່ລະວັດ ແຕ່ລະວັດນະ ມີແຕ່ຍາພໍ່ ຫຼືມີຄູບາອົງດຽວເທົ່ານັ້ນຮັກສາວັດ. ໜ້ອຍຫຼືຫຼາຍແມ່ອອກ ຄິດເບິ່ງດູ ໜ້ອຍຫຼືຫຼາຍ? ຮະ? ໜ້ອຍເຕັມທີ່ເລີຍ. ໄດ໋ ກໍແມ່ນເຊືອກກໍຈົນຊິຂາດແລ້ວແມ່ນເນາະ ຊິຂາດແລ້ວເຊືອກນີ້ ນີ້ມັນກິວເຂົ້າ ກິວເຂົ້າ ກິວເຂົ້າ. ແຖວຊົນນະບົດບ້ານນອກ ບາງວັດນີ້ມີຮ້າງ ບໍ່ມີ. ສາລາຫຼັງງາມໆ ຫຼັງໂບດຫຼັງສິມງາມໆ ປະຕູໂຂງງາມໆ ກຳແພງວັດ ທຸກຢ່າງສົມບູນແບບໝົດ ເສນາສະນະ. ແຕ່ຫາພະສົງອົງຄະເຈົ້າຊິໄປຢູ່ ທີ່ຈະໄປເທດໄປສອນ ເຜີຍແຜ່ທຳມະໃຫ້ອອກຕົນຍາດໂຍມຮູ້ ຄ່ອນຂ້າງຈະມີໜ້ອຍຄູ່ມື້ນີ້ ໄດ໋. ດຽວນີ້ຍັງໄຄແຕ່ຢູ່ໃນເມືອງແມ່ນ ຍັງເຫຼືອແຕ່ຢູ່ໃນເມືອງນີ້ແຫຼະ ທີ່ໄຄແດ່. ແຖວນອກໆນີ້ ໂອ້ຍ ເຕັມທີ່ແລ້ວແມ່ນ ກິວເຕັມທີ່ ບາງບ້ານນີ້ຂາດປຸດເລີຍ ໄດ້ຢ່າວ່າຂາດປຸດ ຄືບໍ່ມີພະສົງຢູ່ ວັດຮ້າງ ໄດ໋. ນັ້ນໆ ເຫັນບໍ່ ຈັ່ງວ່ານີ້ ນີ້ຈະວ່າກິວເຂົ້າ ກິວເຂົ້າ ກິວເຂົ້າ. ຈະວ່າການຈະມາບວດໃນພະສາສະໜານີ້ ບວດມາແລ້ວຈະໄດ້ສຶກສາ ຕັ້ງອົກຕັ້ງໃຈຮ່ຳຮຽນ ແລະ ຢູ່ໄປດົນໆ ນານໆ ນັ້ນ ຄ່ອນຂ້າງຈະຍາກ. ສະນັ້ນຊ່ອຍກັນແມ່ອອກເດີ ພໍ່ອອກເດີ ຊ່ອຍກັນ ເຮັດແນວໃດສາສະໜານີ້ຊິຢູ່ໝັ້ນຄົງ ຖາວອນຍືນຍາວເຂົ້າໄປ. ເຮົາຕ້ອງສຶກສາຊ່ອຍກັນ ປົກປັກຮັກສາຊ່ອຍກັນ ອອກຕົນຍາດໂຍມ ທຸກໆພາກສ່ວນເນາະ ທັງພະສົງ ທັງອອກຕົນຍາດໂຍມ. ເອົາລະເນາະ ເອົາສ່ຳນີ້ເນາະ ຍາທ່ານກະມາໂອ້ມາລົມ ມາໃຫ້ຂວັນກຳລັງໃຈ ທັງອາຈານມະຫາພອນສະຫວັນ ທີ່ເພິ່ນໄດ້ຈັດງານປະຕິບັດທຳ ແລ້ວກໍອອກຕົນຍາດໂຍມຊາວບ້ານໂພນສິມເຮົາ ແລ້ວກະແມ່ວັດແມ່ວາທີ່ອຸປະຖຳອຸປະຖາກວັດປ່າມະຫາວັນ ອອກຕົນຍາດໂຍມທຸກພາກສ່ວນ ທີ່ໄດ້ທຸ່ມເທເສຍສະຫຼະ ອຸປະຖຳອຸປະຖາກໃນໄລຍະ 4-5 ມື້ຜ່ານມາ. ອັນນີ້ຍາທ່ານຂໍຊື່ນຊົມ ແລະກໍຂອບອົກຂອບໃຈນຳອອກຕົນຍາດໂຍມ ພໍ່ແມ່ຄູບາອາຈານ ທີ່ໄດ້ມາເທດມາຖວາຍຄວາມຮູ້ໃຫ້ແກ່ອອກຕົນຍາດໂຍມ ແລະກໍມາບອກມາສອນອອກຕົນຍາດໂຍມໃຫ້ຮູ້ຈັກບາບ ຮູ້ຈັກບຸນ ຮູ້ຈັກສິ່ງເປັນປະໂຫຍດ ແລະ ບໍ່ເປັນປະໂຫຍດ. ອັນໃດມັນມີຄຸນ ອັນໃດມີປະໂຫຍດແກ່ພະສາສະໜາ ແລະ ອອກຕົນຍາດໂຍມ. ຢ່າງໜ້ອຍຍາທ່ານກໍຫວັງເລິກໆ ໃນໄລຍະ 5-6 ມື້ຜ່ານມານີ້ ທີ່ອອກຕົນຍາດໂຍມຜູ້ມາປະພຶດມາປະຕິບັດຟັງຢູ່ທຸກມື້ທຸກມື້ນີ້ ຢ່າງໜ້ອຍຍາທ່ານວ່າກໍຈະໄດ້ທຳມະ ຈົດຈຳໄວ້ຢູ່ໃນຈິດຢູ່ໃນໃຈ ເອົາໄປປະພຶດປະຕິບັດ ແລ້ວກໍເມືອໄປບອກໄປສອນລູກຫຼານ ເພື່ອພະເຈົ້າໄດ້ເຜີຍແຜ່ຕໍ່ໆໄປນີ້. ກໍຍາທ່ານຫວັງເລິກໆວ່າແມ່ອອກຕ້ອງຈື່ຕ້ອງຈຳ ຕ້ອງເຂົ້າອົກເຂົ້າໃຈໃນຂໍ້ອັດຂໍ້ທຳ. ອາດຈະບໍ່ໄດ້ຈື່ໝົດຈຳໝົດ ແຕ່ອາດຈະໄດ້ບາງຂໍ້ບາງຄຳຢູ່ໃນຈິດຢູ່ໃນໃຈ ຢູ່ໃນມັນສະໝອງເຮົາ ເພື່ອເອົາໄປປະຕິບັດນີ້. ສະນັ້ນຂໍອະນຸໂມທະນານຳຫຼາຍໆ ທຸກໆພາກສ່ວນເດີ. ສຸດທ້າຍທ້າຍສຸດ ຍາທ່ານຂໍອ້າງອີງເອົາຄຸນພະພຸດ ຄຸນພະທຳ ຄຸນພະສົງ ແລະກະຄຸນຄວາມດີທັງຫຼາຍທີ່ເຮົາໄດ້ພ້ອມພຽງກັນມາປະພຶດປະຕິບັດ 4-5 ມື້ຜ່ານມານີ້ ກໍຂໍຄຸນງາມຄວາມດີເຫຼົ່ານີ້ ຈົ່ງມາປົກປ້ອງຄຸ້ມຄອງ ໃຫ້ພໍ່ແມ່ຄູບາອາຈານ ອອກຕົນຍາດໂຍມ ທຸກທ່ານທຸກຄົນທີ່ປະພຶດປະຕິບັດໂດຍກາຍ ໂດຍວາຈາ ໂດຍຈິດໃຈອັນເປັນກຸສົນ ແລ້ວຂໍຜົນບຸນແລະກຸສົນເຫຼົ່ານີ້ ຈົ່ງມາປົກປ້ອງຄຸ້ມຄອງ ໃຫ້ຢູ່ດີມີແຮງ ໃຫ້ທຸກຫາຍໂສກ ຫາຍໂລກ ຫາຍໄພ ຫາຍພະຍາດໂລຄາ ປາດຖະໜາສິ່ງໃດເປັນໄປໂດຍຊອບປະກອບໂດຍທຳ ຂໍຄວາມປາດຖະໜາເຫຼົ່ານັ້ນຈົ່ງສຳເລັດ ຈົ່ງສຳເລັດ ຈົ່ງສຳເລັດ ທຸກທ່ານທຸກຄົນເທີ້ນ.